ຮູບເງົາທີ່ມີຫົວເລື່ອງກ່ຽວກັບການປະຕິວັດຢູ່ສາທາລະນະລັດສັງຄົມນິຍົມຫວຽດນາມ ກຳລັງໄດ້ຮັບຄວາມນິຍົມສູງ. ໃນໄລຍະຜ່ານມາ, ບັນດາຮູບເງົາທີ່ມີຫົວເລື່ອງກ່ຽວກັບສົງຄາມ ແລະ ການປະຕິວັດ ໄດ້ດຶງດູດຜູ້ຊົມຢູ່ສາທາລະນະລັດສັງຄົມນິຍົມຫວຽດນາມຈຳນວນຫຼວງຫຼາຍ. ໃນນັ້ນ, ພົ້ນເດັ່ນກວ່າໝູ່ແມ່ນບັນດາຮູບເງົາທີ່ມີຊື່ວ່າ ຟືດາວ, ເປຍໂນ ແລະ ອຸໂມງໃຕ້ດິນແສງຕາເວັນໃນເງົາມືດ. ແລະ ໃນອະນາຄົດ, ຮູບເງົາທີ່ມີຫົວເລື່ອງ ຝົນສີແດງ ເຊິ່ງເປັນຮູບເງົາຂະໜາດໃຫຍ່ທີ່ສຸດໃນຮອບ 20 ປີຂອງກອງທັບຫວຽດນາມ ຈະໄດ້ຮັບການນຳສະເໜີ ແລະ ບໍລິການປະຊາຊົນ. ໃນຜົນງານໃໝ່ນີ້ ຢູ່ຄຽງຄູ່ກັບລັດທິວີລະຊົນຂອງການປະຕິວັດ ແລະ ຮູບເງົາຍັງໄດ້ສຸມໃສ່ຄວາມສະເທືອນໃຈຂອງນັກຮົບຢູ່ໃນການຕໍ່ສູ້ໃຫ້ຫຼາຍຂຶ້ນກວ່າເກົ່າ. ຮອງສາດສະດາຈານ ໂງ ເຟືອງລານ ກ່າວວ່າ, ສັນຕິພາບໄດ້ຜ່ານມາຄົບຮອບ 50 ປີ ແລະ ກໍເປັນເວລາພຽງພໍເພື່ອໃຫ້ພວກເຮົາໄດ້ວິຈາລະນາຄືນກ່ຽວກັບສົງຄາມນັ້ນ, ເຊິ່ງການເສຍສະຫຼະ, ຄວາມເສຍຫາຍ ເພີ່ມໃຫ້ພວກເຮົາໄດ້ຮູ້ເຖິງຄຸນຄ່າຂອງການເສຍສະຫຼະ ແລະ ບາດແຜຂອງສົງຄາມວ່າງໄວ. ໃນໄລຍະຜ່ານມາ, ຫວຽດນາມໄດ້ສ້າງຮູບເງົາຫຼາຍຊຸດກ່ຽວກັບຄວາມອົງອາດກ້າຫານຂອງຊາດ, ໄດ້ມີຮູບເງົາຫຼາຍເລື່ອງທີ່ໄດ້ພັນລະນາກ່ຽວກັບຄົນໃນສົງຄາມ ເຊັ່ນ ຮູບເງົາເລື່ອງ ແສງຕາເວັນໃນເງົາມືດ ໄດ້ສະທ້ອນໃຫ້ເຫັນປະຫວັດສາດ ແລະ ອຸໂມງໃຕ້ດິນ ເຊິ່ງເປັນໂຄງການຕໍ່ຕ້ານສົງຄາມ ເປັນເອກະລັກໜຶ່ງ, ມີນ້ຳໜັກສ້າງຄວາມສຳນຶກເຖິງຊີວິດການຕໍ່ສູ້ຂອງກອງກຳລັງທະຫານທີ່ເຄື່ອນໄຫວຢູ່ໃຕ້ດິນ. ໃນການສາຍແຕ່ລະຄັ້ງ ມີຜູ້ເຂົ້າຊົມຢ່າງຫຼວງຫຼາຍ.